ສະບາຍດີທຸກຄົນ ສະບາຍດີຕອນຄ່ຳໆນະ. ຄືຫຼັງຈາກເຮົາບໍ່ໄດ້ຂຶ້ນປ່າຂຶ້ນດົງນີ້ ເຮົາກໍມາຫຼອມລູກຕະກົວ ຫຼືວ່າລູກຕັດເນາະ. ນີ້ແຫຼະ ນີ້ຄືຕະກົວທີ່ເຮົາທັບອອກຈາກໝໍ້ໄຟແບັດເຕີຣີ 120. ນາຍພານກຳລັງຫຼອມນະ ກຳລັງໄດ້ສາມແທ່ງ ສາມແທ່ງ ງາມ. ນີ້ແຫຼະ ບໍ່ໄດ້ຊື້ເຂົາດອກ ເຮົາ ເມື່ອກ່ອນຫັ້ນເຮົາຊື້ເອົາເຂົານີ້ ແຕ່ວ່າເຮົາໄດ້ໝໍ້ມາແລ້ວ ເຮົາກໍຫຼອມເອງ ກໍບໍ່ງາມ ແຕ່ກໍລູກມັນໄດ້ນ້ຳໜັກດີນະ. ຖ້າຫຼອມບໍ່ຄືລູກທີ່ວ່າເຮົາຊື້ເອົາ ນ້ຳໜັກມັນບໍ່ຄ່ອຍໜັກປານໃດ. ພໍດີສາມແທ່ງ ເຮົາຫຼອມນີ້ ເຮົາແທກໃສ່ກັນກັບເລົາກະບັງເຮົາ ມັນກໍພໍດີເປະໂລດນະ. ຖ້າວ່າເຮົາບໍ່ແທກ ບາງທີມັນອາດນ້ອຍ ບາງທີມັນອາດໃຫຍ່ກວ່າ. ນີ້ອຸປະກອນເຮົາກໍມີປາຍໄມ້ໄຜ່ນະ ທີ່ມັນເປັນຮູ ແລ້ວກໍເຮົາກໍຊິເທຂີ້ກົ່ວລົງນີ້. ຂີ້ກົ່ວເລີ່ມລະລາຍແລ້ວ ເຮົາກໍຊິທຳການເທທຸກຄົນ. ມືຕ້ອງນິ່ງ. ເບິ່ງຜົນອອກມາ ງາມຫຼືຂີ້ລ້າຍ. ນີ້ທຸກຄົນ ງາມນະ. ເອີຍ ງາມໆໂລດ.